ສະບາຍດີທຸກຄົນ, ພົບເຈີກັບສາວລາວຊ່ວງເຊົ້າໆເນາະ. ມື້ນີ້ສາວລາວຈະພາທຸກຄົນມາເຮັດໜ້າທີ່ ເຮັດພາລະກິດ. ມື້ວານນີ້ວ່າຊິປອກແລ້ວກະຊິຂຽນເນາະ, ບໍ່ໄດ້ເຮັດ, ແຕ່ວ່າມື້ນີ້ຊິມາເຮັດເນາະ. ເອົາຂອງມານຳ ໜໍ່ໄມ້ ໜໍ່ໄມ້ເຜົາ ເຜົາແລ້ວກະໄດ້ມາເຮັດຢູ່ນາຄືເກົ່າພີ່ນ້ອງເອີຍເນາະ. ໄດ້ເຮັດຢູ່ນາ. ໂອ້ຍ ຍຸງຫຼາຍ ມີຍຸງຫຼາຍທຸກຄົນ. ນຸ່ງເສື້ອແຂນຍາວກ່ອນ. ມື້ນີ້ກະວັນທີ 10 ແລ້ວ. ຫາ ບໍ່ມີຕິ? ເອົາມາ ມາທຸກຄົນ ມາປອກໜໍ່ໄມ້ຕໍ່. ນີ້ປອກໄດ້ສ່ຳນີ້ແລ້ວແຫຼະ. ຍຸງກະຫຼາຍໆທຸກຄົນ, ລົມກະບໍ່ມີ. ບ່າວກຸ້ງກະກຳລັງເມືອເອົາຢາກັນຍຸງກັບໄຟເນາະ. ແລ້ວກະປອກກະເຮັດຄືເກົ່າລະພີ່ນ້ອງ. ຍຸງກະຫຼາຍໂພດ. ກຳລັງມາ ບ່າວກຸ້ງກຳລັງມາ. ຜົມກະຫຍຸ້ງກະຫຍອງ ຂີ່ລົດຈັກມາ. ຜົມກະຂາດຫຼຸດລ່ວງເດ້ດຽວນີ້ພີ່ນ້ອງເອີຍ. ສິວກະຂຶ້ນໜ້າ ຝ້າກະຂຶ້ນດັງ ຜົມກະຫຼົ່ນ ບໍ່ມີແນວດີເລີຍສັກຢ່າງ. ຮ້ອນແດດ ໂອ້ຍ ປອກກະປອກໃສ່ແດດເດ້ບັດນີ້. ຄັນເບິດນຳຂາ ຍຸງ. ໂອ້ຍ ກັດໂລດ. ຍຸງກັດ. ຂະໜາດໃສ່ຊຸດຍາວເດ້ນີ້ ມັນຍັງກັດ ກັດນຳບ່ອນບໍ່ມີເສື້ອຜ້າ. ເຈົ້າຊິດັງໄຟບໍ່? ຢາກ່ອນ. ດັງກະດັງກະດີແລ້ວ. ດັງແລ້ວເນາະ. ຫາຢູ່ໃສລະຟືນ? ຝົນຕົກໃສ່ ຟືນກະປຽກໆ. ເອີຍ ຕົກເຮັດຫຍັງວະ? ເລີ່ມລົງມື ປອກແລ້ວ ລ້າງແລ້ວ ລຽບຮ້ອຍ. ມາຄຽນນຳກັນບັດນີ້. ຜູ້ໜຶ່ງນອນ ຜູ້ໜຶ່ງນອນເຝົ້າ ຜູ້ໜຶ່ງເຮັດງານ. ຫວານເນາະ ອັນນີ້ ຫວານໆ ໜໍ່ນາງດິນ. ໂອ້ ໂອ້ ຊຸ່ມ. ເອົາ ມັນຄວັນໄປທາງເຈົ້າເດ້ລະ. ໂອ້ ຄືເຮັດມັນລົ້ມລະວະນີ້ ມັນກະດັບຕົວະເນາະ. ຜູ້ໃດເຮັດ? ມັນໄດ້ຢາກັນຍຸງແໝ ມັນລົ້ມແໝ. ຂ້ອຍບໍ່ເຫັນ. ເອົ້າ ຂ້ອຍບໍ່ເຫັນ. ເອົາຄືນແມ່ ມັນຊິດັບກ່ອນເດ້. ໂອ້ຍເນາະ ປັກໄກ່ເຮັດຫຍັງ ປັກໃກ້ເຈົ້າຂອງ. ເອີ ເວີຍ. ເອົາ ຫັກຊ້ຳ. ມື້ຄືນນີ້ກໍຝົນຕົກ ຕົກ ຕົກແຮງວ່າຊັ້ນ. ດຽວຊິພາເຮັດໜໍ່ໄມ້ແລ້ວ ດຽວຊິພາຍ່າງໄປເບິ່ງວ່າມີນ້ຳຂັງບໍ່. ຖ້າມີນ້ຳຂັງຊ່ວງແລງໆ ຈັ່ງຊິພາລູກໄປຊາມເຂົ້າ ຖ້າບໍ່ຂີ້ຄ້ານນະ ຖ້າບໍ່ຂີ້ຄ້ານ. ນາງດິນມັນແຂງຢູ່ນະ. ຄົນ ຕອນນີ້ກະຂຽນແລ້ວເສັດເປັນທີ່ຮຽບຮ້ອຍ. ປາດ ຕອນນີ້ກະເວລາ 11 ໂມງ 11 ໂມງເທົ່າໃດກໍອ້າຍ? 11 ໂມງຈັກນາທີ? 28 ນາທີເນາະ. ປາດ ໄດ້ຫຼາຍເຕີບຢູ່ເດ້ເນາະ. ແດດກໍເລີ່ມອອກແລ້ວນີ້ ແດດເລີ່ມອອກແລ້ວ. ຜູ້ໜຶ່ງກໍນອນຈົນວ່າເມື່ອຍ ນອນເຝົ້າ ນອນເຝົ້າຄົນເຮັດວຽກ. ຍ່າກໍມາກຣີດຢາງພີ່ນ້ອງນະ ກຣີດຢາງຍາມມື້ເວັນເດ້ ເພາະວ່າຍາມມື້ຄືນຝົນຕົກ. ມື້ຄືນນີ້ກໍຕົກແຮງໆ ມື້ວານນີ້ລາວກໍກຣີດຍາມມື້ເວັນ ມື້ນີ້ລາວກໍກຣີດຍາມມື້ເວັນຄືເກົ່ານະ. ແມ່ນ ຍາມມື້ຄືນຝົນຕົກ. ເອົາ ເອົາ ຝີມືຄັກບໍ່ ຝີມືຍ່າ. ຕົ້ນຢາງກະມີແຕ່ໜ້າຕາຍຫຼາຍ ເຮັດໄປກະພໍໄດ້ຄ່າຊູລົດນ້ຳປາ ເພິ່ນວ່າ. ຢາງກະບໍ່ຄ່ອຍອອກດອກ ຢາກະທາແລ້ວທາອີກຢູ່ ລີດນ້ຳຈົນບໍ່ມີນ້ຳ ຈົນໃບຢາງຈົນຫ້າງໝົດ ມີນ້ຳຢາງຂຶ້ນໄປລ້ຽງນະ. ທຸກຄົນ ດຽວຈັ່ງໃດ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງ. ໄປ ດຽວຊິພາຍ່າງເບິ່ງ ປາດ ໂອ້ ຕົກແຮງຢູ່ຕົວະ ມື້ຄືນນີ້ເບິ່ງນ້ຳຂັງ. ໂອ້ ໄດ້ການ ໄດ້ການ ຊິໄດ້ຊ້ຳເຂົ້າແລ້ວທຸກຄົນ. ນັ້ນ ເຫັນບໍ່ ຄັນແທ້ໜ້າທີ່ເຮັດແລ້ວກະຢູ່ດີຢູ່. ດຽວຊິພາໄປເບິ່ງປູ່ກັບບໍ່ກຸ້ງວ່າ ຢູ່ຄັນແທ້ນານີ້ມີໝາກແຕງຫຼາຍເນາະ ເບິ່ງວ່າມີຈັກໜ່ວຍ ມີແທ້ບໍ່ ຫຼືວ່າເພິ່ນເວົ້າຕົວະ. ຈັກແທ້ບໍ່ແທ້ລະເອົາຖົງພາຍມາພ້ອມ ເພື່ອມາເກັບ. ປາດ ນ້ຳ ໂອ້ ເອະ ນະ ໂອ້ ພໍດີເລີຍລະ ມື້ແລງຊ້ຳເຂົ້າ ໄດ້ການ ໄດ້ການ. ໃສລະ ຄືວ່າມີໝາກແຕງຢູ່ໂຊນໃດແຈໃດ? ໂອ້ ນີ້ບໍ່? ໂອ້ ມີອີ່ຫຼີ. ເອົາ ສອງໜ່ວຍພຸ້ນຕົວນີ້. ເອີ ວ່າ ນີ້ ສຸກແລ້ວ. ເອົາ ຍັງແຂງຢູ່ ແຂງກະປິດໂລດ ດຽວກະລອກກະແຕມາກິນ. ໜ່ວຍນີ້ ໜ່ວຍນີ້ຄືເປັນແນວນີ້ ຕາສົງສານແທ້. ດຽວຊິປິດກ່ອນເນາະ ເດັດກ່ອນ. ໄດ້ການ ໄດ້ການ. ບໍ່ໄດ້ປູກເດ້ນີ້ ເກີດເອງ ແຕ່ວ່າກະໄດ້ກິນໝາກຢູ່. ຊິມາເຮັດຂອງຫວານວ່າຊັ້ນ ແຕງໄທ ຢູ່ລາວເອີ້ນວ່າແຕງລາຍເນາະ. ໂອ້ ຜົມຍຸງ ຜົມຂາດເນາະທຸກຄົນ. ນັ້ນ ໄດ້ແລ້ວລຽບຮ້ອຍ. ປະ ມື້ແລງຄ່ອຍມາຈັດການຊາມເຂົ້ານຳກັນພີ່ນ້ອງ. ພັກເບຣກກ່ອນ ຕອນນີ້ກະຈະທ່ຽງແລ້ວ ເມືອຫາກິນເຂົ້າກ່ອນເນາະ. ດຽວມື້ແລງຄ່ອຍມາພົບເຈີກັນຢູ່ທົ່ງນາຄືເກົ່າ. ຊີວິດຕິດທົ່ງນາ. ຕອນນີ້ກະເວລາ 6 ໂມງ 46 ນາທີແລ້ວເນາະທຸກຄົນ. ວ່າຊິໄປຊາມເຂົ້າກະບໍ່ໄດ້ໄປ ບໍ່ໄດ້ໄປອີກແລ້ວ. ຊິແລ້ວງ່າຍບໍ່ນໍ? ຕອນນີ້ຝົນກະຊິຕົກມາອີກແລ້ວທຸກຄົນ. ພຸ້ນນະ ພາຍຸເຂົ້າເນາະ ນະ ມືດມາອີກແລ້ວ. ຝົນມັກຊິຕົກແຕ່ຍາມມື້ແລງເນາະ. ເຮັດແນວກິນແລ້ວລຽບຮ້ອຍແລ້ວ. ມື້ນີ້ກິນເອາະຮວກ ເອາະຮວກທອດປາທູ. ທຸກຄົນ ດຽວຄລິບນີ້ສາວລາວຂໍຕົວລາທຸກໆຄົນໄປກ່ອນເດີ. ເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ.